ເຈົ້າ ວັນຄຳ ເຈົ້າພາບຄະນະກອນ ວັນທີ 18 ເດືອນ 9 2022 ມື້ນີ້ເປັນມື້ສຸດທ້າຍເດີ ຄະນະກອນເດີ ສາທຸ ອາຍຸ ວັນໂນ ສຸຂັງ ພະລັງເດີ. ເອົາ ສຳພາດ ສຳພາດ. ສະບາຍດີ ເອົາ ມື້ນີ້ກິນໂຮມທານ ໄປທາງກ່ອນ ບັດສິບໂມງເລີຍ ມາໂພດນຳກັນ. ເອົາ ຍົກ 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 ຢູ່ເດີ ເດີ. ນຳເດີ ກຽມທານນຳກັນເດີ. ໂອ້ຍ ບໍ່ໜັກ ບໍ່ໜັກ. ບໍ່ໜັກ ບໍ່ໜັກເດີ ບໍ່ໜັກເດີ ອັນນີ້ນະ. ມີບຸນຫຼາຍໆເດີ. ມື້ນີ້ແມ່ນມື້ເດືອນ 9 ເດືອນ 11 ແຮມ 11 ຄ່ຳ ເປັນມື້ໃຫ້ທານ. ດຽວນີ້ຈະເອົາເຂົ້າຕານໄປວັດໄປວາ. ໂອ້ ເຕັມໄປເດີກະແລ້ວ. ຂ້າພະເຈົ້ານັ້ນ ຂ້າມບ້ານກຸງເມືອງສິງ. ດຽວນີ້ທານນະກອນເດີ ນະກອນສູດ. ໄປມາທ່ານເດີ ເປັນພະລານິສົງ ສົມວັນຄິງ ສຸກໃສໄຫຼຂຶ້ນ ລ່ຳລວຍ ລ່ຳລວຍເດີ. ສາທຸ ສາທຸເດີ. ພີ່ນ້ອງທັງປວງທັງມວນກໍມາຮ່ວມກິນຮ່ວມທານໃຫ້ກັນເດີ ມາເປັນກຳລັງໃຈໃຫ້ສົມກັບຕົວ ຄວນທັງລູກທັງຫຼານ ໄປເນາະ ຜູ້ສຽວ ພີ່ນ້ອງ ຜູ້ສະຫາຍໝົດທຸກຄົນເດີ. ມື້ນີ້ ມື້ນີ້ມາຍາມມາໄວ້ກັນນະກອນ ມາເປັນກຳລັງໃຈເດີ. ສາ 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 ສາ. ໄດ້ແລ້ວ ດີ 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 ເອີ ດີ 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 ໄດ້ ດີ ມີຜົນ ມີຜົນ. ສາທຸ ສາທຸ. ໂອ້ ມື້ນີ້ແມ່ນຂ້າພະເຈົ້າ ລັນຄຳ ເຈົ້າພາບຄະນະກອນ ວັນທີ 18 ເດືອນ 9 2022 ມື້ນີ້ເປັນມື້ສຸດທ້າຍເດີ ຄະນະກອນເດີ ສາທຸ ອາຍຸວັນໂນ ສຸຂະພາບແຂງແຮງເດີ. ວັນ ວັນດີ ວັນສີວັນງາມ ວັນແຫ່ເຂົ້າຕາກ້ອນ ພໍ່ຕາ ນັນ ອິນຄຳ ແລະ ນາຍປ້ອມເນາະ ກະຖືວ່າຮູ້ສຶກວ່າດີອົກດີໃຈຫຼາຍ ເຫັນພໍ່ແມ່ພີ່ນ້ອງໃສ່ໃຈ ແລະ ຮ່ວມກິນຮ່ວມທານ ດ້ວຍບັນຍາກາດອັນມ່ວນຊື່ນ ແລະ ຟົດຟື້ນ ເປັນຮີດຄອງປະເພນີ ຮີດຄອງປະເພນີຂອງລາວເຮົາ ທີ່ວ່າສືບທອດກັນມາແຕ່ດົນນານເນາະ. ພາກັນຫຼິ້ນພາກັນມ່ວນ ຕາມຮີດຄອງປະເພນີເດີ ມ່ວນ ມ່ວນເດີ.